ແລະ ສຳລັບໃຜທີ່ກຳລັງຫາລິ້ງທີ່ໃຫ້ສ່ວນຫຼຸດຄ່າທຳນຽມ 20% ໃນການຊື້, ບໍ່ວ່າຈະຊື້ບິດຄອຍ, ຈະເທຣດບິດຄອຍ ແລ້ວໄດ້ຮັບສ່ວນຫຼຸດຈາກຄ່າທຳນຽມ 20% ສາມາດທີ່ຈະກົດລິ້ງກ້ອງຄລິບວິດີໂອ ຫຼື ສະແກນເອົາ QR code ໂຕນີ້ ແລ້ວໄປສະໝັກ Binance ໄດ້. ກັບມາອີກແລ້ວເນາະທຸກຄົນ, ມາຮອບນີ້ Airdrop ຟຣີຈາກ Binance Launchpool ໂປຣເຈັກທີ 64 ກັບຫຼຽນ Reddcoin. ຫຼຽນໂຕນີ້ເນາະ ເປັນຫຼຽນທີ່ຈັດຢູ່ໃນ Binance Launchpool ຢູ່. ເຮົາເອີ້ນເປັນຫຍັງ ເຮົາເອີ້ນວ່າ Airdrop ຟຣີ ເພາະວ່າການທີ່ເຮົາມີຫຼຽນສາມຫຼຽນນີ້ເນາະ USDC ແລ້ວກະ FDUSD BNB Pool ຖ້າມີຫຼຽນນີ້ເຂົ້າມາ stake ກໍຄືຈະໄດ້ຮັບຫຼຽນນີ້ Reddcoin ເປັນການຟາມ, ເອີ້ນວ່າການຟາມເນາະ ຈະໄດ້ເຂົ້າໃຈງ່າຍໆ. ເຮົາໄປເບິ່ງກັນກ່ອນວ່າ Reddcoin ທີ່ເປັນໂປຣເຈັກທີ 64 ໃນ Binance Launchpool ນີ້ແມ່ນຫຍັງ, ເຮັດຫຍັງໄດ້ແດ່, ແລ້ວເບື້ອງລຶກເບື້ອງຫຼັງ background ມັນແມ່ນຫຍັງ. ຫຼຽນ Red Token ເນາະ ຫຼືວ່າ Redstone ເປັນໜຶ່ງໃນຫຼຽນໂທເຄັນຫຼັກຂອງ Redstone. Redstone ແມ່ນລະບົບບລັອກເຊນທີ່ເປັນ Oracle. ໂຕນີ້ຈະສຳຄັນໃນສຳລັບໂລກ DeFi. ໃຜທີ່ຫຼິ້ນ, ໃຜທີ່ເປັນສາຍ DeFi ຫຼື Protocol ຢູ່ແລ້ວຈະເຂົ້າໃຈຄຳວ່າ Oracle ເນາະ. Oracle ມີຄວາມສຳຄັນແນວໃດກັບ DeFi? ຫາກ Oracle ສຳຄັນແນວໃດກັບ DeFi ແລ້ວ Redstone ເດ ມີບົດບາດອີ່ຫຍັງໃນ Oracle ແລະ DeFi? ເຮົາຂໍເລີ່ມອະທິບາຍຈາກຈຸດຕົງກາງເນາະ ກໍຄືຄຳວ່າ Oracle. Oracle ເປັນໝາກຫົວໃຈຂອງ DeFi ເພາະວ່າ DeFi ຕ້ອງຂຶ້ນຢູ່ກັບຂໍ້ມູນທີ່ແມ່ນຍຳຈາກໂລກພາຍນອກ, ເຊິ່ງ Oracle ຢ່າງເຊັ່ນ Redstone ຫຼືວ່າ Red Token ນີ້ ຈະສົ່ງຂໍ້ມູນທີ່ແມ່ນຍຳໄປຍັງ DeFi Protocol ເພື່ອເຮັດໃຫ້ DeFi ສາມາດດຳເນີນງານໄດ້. ພໍເຫັນພາບໄດ້ເນາະທຸກຄົນ. ດັ່ງນັ້ນແລ້ວ Red Token ມີບົດບາດສຳຄັນຫຼາຍໃນການຮັກສາຄວາມປອດໄພ ແລະ ເພີ່ມປະສິດທິພາບ ແລະ ຍັງເປັນໂຕເຊື່ອມໂຍງ ແລະ ສົ່ງຂໍ້ມູນຈາກໂລກພາຍນອກມາຍັງ DeFi Protocol ເຮັດໃຫ້ Red Token ນະຕອນນີ້ ໂຕນີ້ອາດຈະເປັນຈຸດແຂງເວົ້າເລື່ອງສັກກະຍະພາບໃນການເຕີບໂຕຂອງ Red Token ໃນໂລກຂອງ DeFi. ທີ່ທຸກຄົນຈະເຫັນຢູ່ນີ້ເນາະວ່າ DeFi Modular Oracle ມັນລວມໄປດ້ວຍສີ່ Modular ກໍຄືຈະເປັນທັງເລື່ອງ Data ຄືຂໍ້ມູນ, ຂໍ້ມູນ, ຂໍ້ມູນ, ຂໍ້ມູນ ແລະ ຂໍ້ມູນ ທີ່ທຸກຄົນໄດ້ເຫັນດ້ານລຸ່ມນີ້. ໂຕນີ້ຈະເປັນໃນເລື່ອງທີ່ເລິກເຂົ້າໄປ. ໃຜທີ່ຈັບຕາເບິ່ງໃນເລື່ອງນີ້ ແລະ ເປັນ FC ຂອງໂລກ DeFi ສາມາດທີ່ຈະໄປສຶກສາເລື່ອງນີ້ເພີ່ມເຕີມໄດ້ ເພາະວ່າຖືວ່າເປັນໜຶ່ງໂປຣເຈັກທີ່ມີຄວາມສຳຄັນກັບໂລກ DeFi ຫຼາຍ. ເຮົາມາລົມກັນໃນເລື່ອງທົ່ວໄປຂອງ Red Token ກັນດີກວ່າ. Red Token ທີ່ ongoing ຢູ່ໃນ Binance Launchpool ນະຕອນນີ້. Binance ປະກາດທີ່ຈະເຮັດການ Launchpool Red Token ເປັນໂປຣເຈັກທີ 64 ຂອງ Binance Launchpool ເລີ່ມຕັ້ງແຕ່ວັນທີ 26 ເດືອນ 2 ປີ 2025. ປັດຈຸບັນເຮົາອັດຄລິບອາດຈະຊ້າໜ້ອຍໜຶ່ງ ແຕ່ຍັງມີເວລາເນາະທຸກຄົນ, ຍັງມີເວລາ. ໂປຣເຈັກໂຕນີ້ເປີດໃຫ້ເຮົາເຮັດການ stake ຢູ່ທັງໝົດສາມ pool ກໍຄື BNB Pool, FDUSD ແລ້ວກະ USDC ແຍກເປັນສາມ pool ເນາະທຸກຄົນ. ໃຫ້ທຸກຄົນສາມາດເລືອກທີ່ຈະ stake ໄດ້ ແລ້ວກະເລືອກທີ່ຈະການຟາມໄດ້ນັ້ນເອງ. ໂປຣເຈັກຄືຈະເປີດໃຫ້ເຮັດການຟາມໄປຈົນຮອດວັນທີ 28 ເດືອນ 2 2025 ເວລາ 10 UTC ບວກ 8 ເປັນ 6 ໂມງແລງ. 6 ໂມງແລງຈະເຮັດການ list ເຂົ້າຕະຫຼາດ. ໃຫ້ທຸກຄົນລໍຖ້າ, ໃຜທີ່ເຮັດການຟາມກໍລໍຖ້າຂາຍໄດ້ເລີຍ. ເຮົາມາເບິ່ງ total supply ທັງໝົດຂອງ Red Token. Total supply ທັງໝົດຂອງ Red Token ມີ 1,000 ລ້ານ. ໃຫ້ທຸກຄົນສັງເກດທາງລຸ່ມເນາະ, 1,000 ລ້ານ, 1 billion ແລະ ຈະນຳພຽງ 4% ເຂົ້າມາເຮັດການ Launchpool ເປັນ reward ຂອງ Launchpool Token ກໍຄືເທົ່າກັບ 40 ລ້ານ. ໂອເຄທຸກຄົນ, ເຮົາມາເບິ່ງຂັ້ນຕອນການເຮັດ Launchpool ກັນດີກວ່າ ວ່າເຮົາຈະຟາມກັນແນວໃດເພື່ອທີ່ຈະໄດ້ Airdrop ຟຣີໂຕນີ້. ກ່ອນອື່ນເຮົາເຂົ້າມາທີ່ Binance Launchpool ເນາະ, ກົດເຂົ້າມາ, ເຂົ້າໄປທີ່ໄອຄອນ, ຫາບໍ່ເຈີກໍເຂົ້າໄປຊອກຫາຢູ່ໃນບ່ອນປ່ອງເສີດໄດ້ເລີຍເນາະ. ເຂົ້າມາແລ້ວໃຫ້ເຮົາກົດໂຕ Red ນີ້ ທີ່ຂຶ້ນເປັນ ongoing ຢູ່ນີ້ ທຸກຄົນສາມາດເຫັນໄດ້ເນາະ. ມັນຈະໃຫ້ທຸກຄົນສາມາດທີ່ຈະ stake ໄດ້ກໍຄືສາມ pool. ໃຫ້ທຸກຄົນສັງເກດເນາະ, ມີ BNB Pool ໜຶ່ງ ແລ້ວກະ FDUSD Pool ໜຶ່ງ, USDC Pool ໜຶ່ງ. ທຸກຄົນໃຜມີໂທເຄັນໂຕໃດທີ່ຢູ່ໃນ spot ຫຼືວ່າໃນເປັນ asset ຂອງເຮົາຕອນນີ້ ຢາກຈະເຂົ້າຮ່ວມເກັບ Airdrop ກໍສາມາດທີ່ຈະເຂົ້າມາ lock ຫຼືວ່າເຂົ້າມາ stake ໄດ້. ຫຼັງຈາກທີ່ຈົບໂປຣເຈັກແລ້ວ ຫຼຽນກໍຈະກັບ return ເຂົ້າໄປກະເປົາເຮົາອັດຕະໂນມັດ ໂດຍບໍ່ເສຍຫຍັງ ເພາະວ່າເຮົາເປັນຄົນຖືຢູ່ແລ້ວ. ອັນນີ້ແມ່ນໃຫ້ສິດໃຫ້ໂອກາດໃນການໄດ້ຮັບຫຼຽນໃໝ່ໆຂອງຄົນທີ່ເປັນ holder ໃນສາມ pool ນີ້. ສອງອັນນີ້ຈະເປັນ stable coin ເນາະ, ສ່ວນຕົວນີ້ເປັນຫຼຽນ BNB ເປັນຫຼຽນຂອງ Binance ນັ້ນເອງ. ເຮົາຈະມາລອງ stake ໃຫ້ທຸກຄົນເບິ່ງ. ຕອນນີ້ເຮົາມີແຕ່ USDC ເພາະວ່າ BNB ເຮົາ lock ໄປແລ້ວ. ເຮົາເຂົ້າມາຄຳວ່າ lock ຕົວນີ້ ເຮົາມີຈຳນວນເທົ່າໃດເຮົາກະໃສ່ໄດ້ ແລ້ວເວລາມັນ distribute ໃຫ້ເຮົາ ຫຼືປ່ອຍຫຼຽນໃຫ້ເຮົາ ມັນກະຈະໄລ່ຕາມສັດສ່ວນ ຫຼືວ່າເງິນທີ່ເຮົາເຂົ້າໄປ stake ນັ້ນເອງ. ກົດແມັກເນາະ ຫຼືວ່າໃສ່ຈຳນວນທີ່ເຮົາຕ້ອງການ, ຫຼັງຈາກນັ້ນກົດລັອກ. ຈົບທຸກຄົນ. ເມື່ອຈົບສິ້ນສຸດໂປຣເຈັກ ຫຼືອີກໄລຍະເວລາ 15 ຊົ່ວໂມງ, ຫຼຽນກໍຈະປ່ອຍເຂົ້າໄປສະປອດເຮົາອັດຕະໂນມັດ. ຮອດເວລາທີ່ຂາຍ ຫຼືວ່າຫຼຽນເຂົ້າຕະຫຼາດແລ້ວ, ເຮົາກໍພຽງແຕ່ເຂົ້າໄປກົດຂາຍ. ແລະກໍຢ່າລືມເນາະທຸກຄົນ, ເວລາການຂາຍ ຫຼືຫຼຽນທີ່ຈະລິດເຂົ້າກະດານ ເຣດໂທເຄັນ ຈະລິດຂຶ້ນໃນ Binance ວັນທີ 28 ເດືອນ 2 ເວລາ 16 ໂມງແລງ ປະເທດລາວ.